Swimwear Competition presented by Sandy Beauty Center. ເລີ່ມຕົ້ນກັນກັບ Mister Universe ອັດຕະປື. ອາລັດເປັນຄົນໜຶ່ງທີ່ມັກດູແລຕົວເອງ ແລະ ອອກກຳລັງກາຍ, ມັກທຳມະຊາດ. ການອອກກຳລັງກາຍ ແລະ ການທ່ອງທ່ຽວທຳມະຊາດ ຄືຢາບຳລຸງຮ່າງກາຍທີ່ດີທີ່ສຸດ ໃນການມີສຸຂະພາບຈິດທີ່ດີ. ນີ້ຄື Mister Universe ອັດຕະປື. Mister Universe ບໍ່ແກ້ວ. ບອມບີ້ເປັນນັກສະແດງສິລະປະ, ຕ້ອງໄດ້ຮັກສາຮ່າງກາຍ ແລະ ຈິດໃຈໃຫ້ທຸ່ນທ່ຽງຢູ່ຕະຫຼອດເວລາ, ເພາະຕ້ອງໄດ້ຊ້ອມຢ່າງໜັກ ແລະ ຍັງໄດ້ສະແດງຢູ່ເທິງເວທີ. ດັ່ງນັ້ນ, ບອມບີ້ເລືອກທີ່ຈະອອກກຳລັງກາຍເພື່ອໃຫ້ມີສຸຂະພາບທີ່ດີ. ການຫຼິ້ນກິລາປຽບເໝືອນຢາວິເສດທີ່ຈະຊ່ວຍໃຫ້ຫ່າງໄກຈາກຢາເສບຕິດອີກດ້ວຍ. ແລະ ນີ້ຄື Mister Universe ບໍ່ແກ້ວ. ຕໍ່ກັນເລີຍກັບ Mister Universe ບໍລິຄຳໄຊ. ນ້ອງເຄນມັກຫຼິ້ນກິລາ, ໂດຍສະເພາະແມ່ນກິລາບານສົ່ງ, ເຊິ່ງກິລານີ້ຍັງສົ່ງເສີມສ້າງສຸຂະພາບໃຫ້ຮ່າງກາຍແຂງແຮງ, ຊ່ວຍໃຫ້ຈິດໃຈແຈ່ມໃສ, ມີວິໄນ ແລະ ຍັງສອນໃຫ້ເຮົາໄດ້ໃຊ້ເວລາວ່າງໃຫ້ເກີດປະໂຫຍດ, ມຸ່ງໝັ້ນຝຶກຝົນຕົນເອງໄດ້. ໂອ້ໂຫ ທັງເປັນນັກຮຽນເກັ່ງນຳ. ສູ້ໆເດີ້ Mister Universe ບໍລິຄຳໄຊ. Mister Universe ຈຳປາສັກ. ບອບບີ້ມັກຫຼິ້ນກິລາຫຼາຍຢ່າງ, ບໍ່ວ່າຈະເປັນລອຍນ້ຳ, ແລ່ນ, ສະເກັດ, ແບດມິນຕັນ, ບາສເກັດບອລ, ແຕ່ທີ່ມັກທີ່ສຸດແມ່ນການໄປຢິມ, ເພາະມັນບໍ່ພຽງແຕ່ຝຶກຮ່າງກາຍໃຫ້ແຂງແຮງເທົ່ານັ້ນ, ແຕ່ຍັງຝຶກສະມາທິ, ຝຶກຈິດໃຈໃຫ້ເຂັ້ມແຂງ, ໃຫ້ພ້ອມຮັບໂອກາດ ແລະ ຕໍ່ສູ້ບັນຫາທີ່ເຂົ້າມາໃນຊີວິດ. ແລະ ນີ້ຄື Mister Universe ຈຳປາສັກ. ຕໍ່ກັນເລີຍກັບ Mister Universe ຫົວພັນ. ບໍ່ມີສິ່ງໃດທີ່ຈະຢູ່ນຳເຮົາໄດ້ຕະຫຼອດ, ແຕ່ສຸຂະພາບເປັນສິ່ງທີ່ຈະຢູ່ນຳເຮົາຕະຫຼອດໄປ. ນ້ອງເປັນຄົນໜຶ່ງທີ່ອອກກຳລັງກາຍເປັນປະຈຳ ແລະ ນ້ອງຢາກເຕືອນທຸກຄົນວ່າສຸຂະພາບສຳຄັນຫຼາຍເດີ້. ດັ່ງນັ້ນ Mister Universe ຫົວພັນ ສູ້ໆ! Mister Universe ຄຳມ່ວນ. ເຂັມເປັນຄົນໜຶ່ງທີ່ຮັກສຸຂະພາບ, ເປັນພໍ່ຄ້າອອນລາຍ, ແຕ່ຮູ້ແບ່ງເວລາເພື່ອອອກມາກຳລັງກາຍ, ເພາະເຂັມເຊື່ອວ່າສຸຂະພາບທີ່ດີເຮົາບໍ່ສາມາດໃຫ້ຄົນອື່ນມາເຮັດແທນເຮົາໄດ້. ເຮົາຕ້ອງເລີ່ມຈາກຕົວເອງ. ສຸຂະພາບກໍຄືເຮືອນຫຼັງດຽວ ແລະ ຫຼັງສຸດທ້າຍຂອງເຮົາ. ແລະ ນີ້ຄື Mister Universe ຄຳມ່ວນ. ສຽງມາ, ສຽງມາໃຫ້ກັບໜຸ່ມໆກຸ່ມທຳອິດ. ວ້າວ! ໂຫວດດ່ວນເລີຍເດີ້ທຸກຄົນ, ຕ້ອງໂຫວດແລ້ວລະວ່າຈະໃຫ້ໃຜໄດ້ອັນດັບໜຶ່ງ. ເຮີ້ຍ, ໜຸ່ມໆຍ່າງຂຶ້ນໄປເລີຍລູກ. ໂອເຄ. ກຣີດມາເລີຍດັງໆໃຫ້ກັບອັດຕະປື, ບໍ່ແກ້ວ, ບໍລິຄຳໄຊ, ເຮີ້ຍ, ຈຳປາສັກ, ຫົວພັນ ແລະ ຄຳມ່ວນ. ໄປຕໍ່ກັນດີກວ່າກັບ Mister Universe ຫຼວງນ້ຳທາ. ຫຼວງນ້ຳທາເຕີບໃຫຍ່ຢູ່ກັບທຳມະຊາດຂອງບ້ານເກີດ, ປ່າເຂົາຄືບ້ານ, ແມ່ນ້ຳຄືຊີວິດຂອງເຂົາ ແລະ ເຊື່ອວ່າທຳມະຊາດຈະຊ່ວຍໃຫ້ເຂົານັ້ນມີຄວາມສຸກ. ຢາກບອກວ່າຄົນນີ້ຄືຄູສອນນັກມວຍ. ເບິ່ງຈາກກ້າມ, ເບິ່ງຈາກຫຸ່ນ. ສຽງເຊຍດັງໆໃຫ້ກັບ Mister Universe ຫຼວງນ້ຳທາ. Mister Universe ຫຼວງພະບາງ. ຈົ່ງລົງທຶນກັບຮ່າງກາຍ ແລະ ລົງທຶນກັບຕົວເອງ, ເພາະມັນເປັນບ້ານຫຼັງດຽວຂອງເຈົ້າ. ເພາະຮ່າງກາຍທີ່ດີສ້າງໄດ້ດ້ວຍມືຂອງເຮົາ, ບໍ່ແມ່ນຈາກຄົນອື່ນ. ຢ່າປ່ອຍໃຫ້ບ້ານຂອງເຮົາຖືກທຳລາຍດ້ວຍນ້ຳມືຂອງຕົນເອງ. ວ້າວ! ແລະ ນີ້ຄື Mister Universe ຫຼວງພະບາງ. ໄປເລີຍກັບ Mister Universe ອຸດົມໄຊ. ນ້ອງສຸກີບອກວ່າການອອກກຳລັງກາຍບໍ່ແມ່ນແຕ່ເຮັດໃຫ້ແຂງແຮງ, ແຕ່ວ່າເຮົາກຳລັງສ້າງວິໄນ, ຄວາມກ້າ, ຈິດໃຈທີ່ບໍ່ຍອມແພ້. ມັນຄືການຮັກໂຕເອງຢ່າງແທ້ຈິງ ແລະ ເຮົາຈະຮູ້ວ່າບໍ່ມີຫຍັງ ແລະ ບໍ່ມີໃຜທີ່ຈະປ່ຽນເຮົາໄດ້. ມີແຕ່ເຮົາເທົ່ານັ້ນທີ່ຈະປ່ຽນແປງຊີວິດ ແລະ ໂຊກຊະຕາຂອງຕົນເອງ. ໂອ້ໂຫ ວິຊາການເລີຍກັບ Mister Universe ອຸດົມໄຊ. Mister Universe ຜົ້ງສາລີ. ເອເທນມັກອອກກຳລັງກາຍ ເພາະຄິດວ່າການອອກກຳລັງກາຍເປັນການພັດທະນາຕົນເອງຢ່າງໜຶ່ງທີ່ສາມາດເຫັນຜົນໄດ້ຊັດເຈນ. ໃນແຕ່ລະມື້ເຂົາໃຊ້ເວລາອອກກຳລັງກາຍຢູ່ໃນຢິມ 2 ຫາ 3 ຊົ່ວໂມງ. ວ້າວ! ເລີຍເຮັດໃຫ້ຫຸ່ນດີຂຶ້ນ. ເຂົາຢາກເຊີນຊວນໃຫ້ທຸກຄົນຫັນມາພັດທະນາຕົນເອງ ແລະ ຫຸ່ນດີໄປນຳກັນ. ແລະ ນີ້ຄືມິສເຕີຢູນິເວີສ ຜົ້ງສາລີ. ໄປຕໍ່ກັນກັບມິສເຕີຢູນິເວີສໄຊຍະບູລີ, ໜຸ່ມຈາກເມືອງຊ້າງໃຫຍ່. ເພິ່ນບອກວ່າເປັນຄົນທີ່ມັກເຂົ້າຢິມ, ຊ້ອມມວຍ, ອອກກຳລັງກາຍ, ເຮັດໃຫ້ຮູ້ສຶກໝັ້ນໃຈໃນຮ່າງກາຍຕົວເອງ. ທີ່ສຳຄັນເຂົາມັກຝຶກທັກສະ. ໜຸ່ມນັກທຸລະກິດຄົນນີ້ມັກສ້າງໂອກາດໃຫ້ກັບຕົນເອງ. ເຊຍດັງໆກັນເລີຍກັບມິສເຕີຢູນິເວີສໄຊຍະບູລີ. ມິສເຕີຢູນິເວີສສາລະວັນ. ທອງເຊື່ອວ່າສຸຂະພາບທີ່ດີບໍ່ແມ່ນແຄ່ເລື່ອງຮູບຮ່າງພາຍນອກ, ແຕ່ມັນຄືວິໄນທີ່ເຮົາມີຕໍ່ຕົນເອງ ທັງກາຍ ແລະ ໃຈ. ສຸຂະພາບຮ່າງກາຍມັນເປັນເຮືອນຫຼັງແລກຂອງເຮົາ. ເມື່ອຮ່າງກາຍແຂງແຮງ, ຈິດໃຈເຮົາກໍແຂງແຮງໄປຕາມ. ນີ້ຄືຮາກຖານຂອງຄວາມສຳເລັດໃນທຸກໆເລື່ອງ. ແລະ ນີ້ຄືມິສເຕີຢູນິເວີສສາລະວັນ. ເຮີ້ຍ ເຮີ້ຍ ສຽງຢູ່ໃສ? ວ້າວ! ໜຸ່ມໆກຸ່ມນີ້ຂີ້ດື້ກັນອີ່ຫຼີ. ໂອ້ໂຫ ເລືອກໃຜໃຈກໍເຈັບເນາະ. ເອົາລະ ສຽງດັງໆໃຫ້ກັບມິສເຕີຢູນິເວີສຫຼວງນ້ຳທາ. ຫຼວງພະບາງ. ອຸດົມໄຊ. ຜົ້ງສາລີ. ເອີ ໄຊຍະບູລີ. ແລະ ສາລະວັນ. ໄປກັນຕໍ່ກັບມິສເຕີຢູນິເວີສສະຫວັນນະເຂດ. ສະຫວັນນະເຂດບອກເລີຍວ່າເປັນຄົນທີ່ມັກໃນການຮັກກິລາຫຼາຍເລີຍ ແລະ ເປັນຄົນທີ່ເຂົ້າຢິມເປັນປະຈຳ ມື້ໜຶ່ງເກືອບ 3 ຊົ່ວໂມງ. ໂອ້ໂຫ ບອກເລີຍວ່າໜຸ່ມຄົນນີ້ທັງສຸຂະພາບດີ ທັງຫຸ່ນດີ ທັງແຊບອີກດ້ວຍ ກັບມິສເຕີຢູນິເວີສສະຫວັນນະເຂດ. ມິສເຕີຢູນິເວີສເຊກອງ. ການອອກກຳລັງກາຍເຮັດໃຫ້ສຸກມີສຸຂະພາບທີ່ແຂງແຮງ, ມີຮູບຮ່າງທີ່ດີ ແລະ ມີຄວາມໝັ້ນໃຈເວລາໃສ່ເສື້ອຜ້າ ແລະ ຍັງເຮັດໃຫ້ເປັນຄົນທີ່ມີຄວາມອົດທົນ ຄືການຍົກນ້ຳໜັກ. ເຖິງມັນຈະໜັກ ແຕ່ເຮົາກໍຮູ້ວ່າຍົກໄປເພື່ອຫຍັງ ແລະ ມັນຍັງຊ່ວຍໃຫ້ສຸກມີວິໄນໃນການລົງມືເຮັດຕາມຄວາມຝັນ ໃຫ້ບັນລຸຕາມເປົ້າໝາຍທີ່ສຸກຕັ້ງໄວ້. ແລະ ນີ້ຄືມິສເຕີຢູນິເວີສເຊກອງ. ສຽງໃຫ້ກັບມິສເຕີຢູນິເວີສນະຄອນຫຼວງວຽງຈັນ. ການອອກກຳລັງກາຍບໍ່ໄດ້ເປັນແຕ່ການສ້າງຮູບຮ່າງ, ມັນຄືການສ້າງນິໄສດີທີ່ຊ່ວຍໃຫ້ເຮົາມີສຸຂະພາບທີ່ແຂງແຮງ ແລະ ເປັນພະລັງບວກ. ນ້ອງຢາກເຊີນຊວນທຸກຄົນມາອອກກຳລັງກາຍຮ່ວມກັນ. ເພິ່ນບອກວ່າມັນດີກວ່າ ມ່ວນກັບມິດຕະພາບໃໝ່ໆ ແລະ ໄດ້ອອກກຳລັງກາຍ ແລະ ຫຸ່ນກໍດີໄປພ້ອມ. ນີ້ຄືມິສເຕີຢູນິເວີສນະຄອນຫຼວງວຽງຈັນ. ມິສເຕີຢູນິເວີສວຽງຈັນ. ສຸຂະພາບທີ່ດີຕ້ອງມາຈາກໂຕຂອງເຮົາເອງ. ການອອກກຳລັງກາຍບໍ່ໄດ້ປ່ຽນແຄ່ຮູບຮ່າງ, ແຕ່ປ່ຽນຄວາມຄິດ ແລະ ເພີ່ມຄວາມໝັ້ນໃຈ. ບໍ່ວ່າເຮົາຈະເປັນໃຜ, ອາຍຸເທົ່າໃດ, ເຮົາກໍມີສິດທີ່ຈະຮັກຕົນເອງ. ສຸດທ້າຍ, ການອອກກຳລັງກາຍບໍ່ແມ່ນເພື່ອຫຸ່ນດີໃຫ້ໃຜມາຊົມ, ແຕ່ມັນຄືການບອກກັບຕົນເອງວ່າ ເຮົາຮັກໂຕເອງຫຼາຍສ່ຳໃດ. ແລະ ນີ້ຄືມິສເຕີຢູນິເວີສວຽງຈັນ. ໄປຕໍ່ກັນກັບມິສເຕີຢູນິເວີສໄຊສົມບູນ. ໄຊສົມບູນຕາມຫາຄຳຕອບມາຫຼາຍປີວ່າສິ່ງໃດທີ່ຈະກະຕຸ້ນໃຈຜູ້ຄົນໃຫ້ຫັນມາອອກກຳລັງກາຍໄດ້ ແລະ ຄຳຕອບນັ້ນກໍຄືຄວາມຮັກນັ້ນເອງ, ທີ່ບໍ່ແມ່ນຮັກແຕ່ຕົນເອງ, ແຕ່ມັນຄືການຮັກຜູ້ອື່ນ, ບໍ່ວ່າຈະເປັນແຟນ, ລູກ, ພໍ່ແມ່. ເຮົາສາມາດເຮັດທຸກຢ່າງໄດ້ເພື່ອຄົນທີ່ເຮົາຮັກ ໂດຍບໍ່ມີຂໍ້ແມ້ໃດໆ. ສຽງດັງໆໃຫ້ກັບໜຸ່ມມີລາຍສັກຄົນນີ້ ກັບມິສເຕີຢູນິເວີສໄຊສົມບູນ. ຂໍສຽງແດ່. ເອົາລະ ຕອນນີ້ສຽງດັງໆໃຫ້ກັບໜຸ່ມໆກຸ່ມສຸດທ້າຍ. ຖືກໃຈກັນອີ່ຫຼີແມ່ນບໍ່? ກັບສະຫວັນນະເຂດ, ເຊກອງ, ນະຄອນຫຼວງວຽງຈັນ, ວຽງຈັນ ແລະ ໄຊສົມບູນ. ວ້າວ! ດຽວພວກເຮົາຈະກັບເຂົ້າມາພົບກັບໜຸ່ມໆອີກຄັ້ງໜຶ່ງໃນຮອບ Evening Suit Competition Presented by ຄຳຫຼ້ານັ້ນເອງ. ດຽວພວກເຮົາຈະກັບເຂົ້າມາເນາະ ເຄວິນ. ແມ່ນ. ແຕ່ຕອນນີ້ຂອບໃຈເຄວິນກ່ອນ. ຂອບໃຈຫຼາຍໆເດີ.